ສະບາຍດີພີ່ນ້ອງຊາວລາວເຮົາໝົດທຸກຄົນ ຢູ່ໃນທຸກມຸມໂລກເນາະ. ຂ້າພະເຈົ້າກະບໍ່ມີຫຍັງມື້ນີ້ ຫຼັງຈາກທີ່ວ່າ 7-8 ເດືອນຜ່ານມາ ກະເມຍບໍ່ສຳບາຍ ເປັນແຄນເຊີ ແລ້ວກະບໍ່ໃຄ່ໄດ້ມີເວລາທີ່ຈະມາເຮັດດົນຕີ ເຮັດເພງ ໂພສອອກໃນເຟສບຸກນີ້ໃຫ້ພີ່ນ້ອງເຮົາຟັງ. ແຕ່ວ່າມື້ນີ້ກະມີເພງໜຶ່ງທີ່ຂຽນໄວ້ຕອນເມຍໄປນອນໂຮງໝໍ ແລ້ວກະເອົາມາເຮັດເປັນດົນຕີອອກມາໃຫ້ພີ່ນ້ອງເຮົາຟັງ. ກະຂໍຂອບໃຈນຳພີ່ນ້ອງອ້າຍເອື້ອຍນ້ອງທຸກໆຄົນທີ່ຢູ່ໃນເຟສບຸກນີ້ ທີ່ວ່າໃຫ້ກຳລັງໃຈ ແລ້ວກະທີ່ວ່າຊ່ວຍອວຍພອນໃຫ້ເມຍຂອງຂ້າພະເຈົ້າໄດ້ຫຼຸດພົ້ນຈາກແຄນເຊີອັນນີ້ ແລະ ປັດຈຸບັນນີ້ກະດີຂຶ້ນມາແລ້ວ ກະບໍ່ໄດ້ໃສ່ຄີໂມແລ້ວ ກະຖືວ່າມີນ້ຳໃຈຈາກພີ່ນ້ອງຫຼາຍໆຄົນ ທີ່ອ້າຍເອື້ອຍນ້ອງເຮົາ ທີ່ວ່າໃຫ້ຄວາມຮັກແພງ ແລ້ວກະສະພອດ ກະຂໍຂອບໃຈທຸກໆຄົນ. ຂ້າພະເຈົ້າກະບໍ່ມີຫຍັງທີ່ວ່າຈະຕອບແທນ ກະໄດ້ຂຽນເພງໂຕນີ້ໃຫ້ເມຍຂຶ້ນມາ ແລ້ວກະຢາກໃຫ້ພີ່ນ້ອງເຮົາຟັງນຳກັນ. ຂໍໃຫ້ທຸກຄົນຟັງແລ້ວຈົ່ງຢູ່ດີມີແຮງ ມີຄວາມສຸກ ມີສຸຂະພາບເຂັ້ມແຂງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າມີ. ຂໍຈົ່ງໂຊກດີຕະຫຼອດໄປ. ຂໍຂອບໃຈ. ຮັກເຈົ້ານັ້ນກວ່າໃຜ ໝົດໃຈໃຫ້ໄດ້ທັງດວງ ຫ່ວງເຈົ້ານັ້ນສຸດລົ້ນ ທຸກຈົນບໍ່ເຄີຍຫວັ່ນໄຫວ ພຽງແຕ່ເຮົາຊິດໃກ້ ຂໍດວງໃຈໃຫ້ເຮົາຮັກກັນ ທຸກຄືນວັນມີພຽງເຮົາສອງຄອງຮັກກັນ. ຮັກເຈົ້າແທ້ໝົດໃຈ ແມ່ນສິ່ງໃດຈະມາຂວາງກັ້ນ ຈະຂ້າມນ້ຳຂ້າມຟ້ານະລົກສະຫວັນ ບໍ່ໄຫວຫວັ່ນໃຈນັ້ນມັນຮັກແທ້ ບໍ່ຄິດປ່ຽນແປງແມ່ນມີໃຜມາ. ຮັກສອງເຮົາຂໍໃຫ້ເປັນຮັກຍືນນານ ຕາບຊົ່ວນິລັນເປັນຮັກອະມະຕະ. ຮັກຂອງເຮົາຂໍຢ່າໄດ້ມີໃຜມານ ຮັກຊົ່ວນິລັນ ຮັກເຮົານັ້ນຄືຮັກແທ້. ປ່ຽນແປງ ແມ່ນມີໃຜມາ. ຮັກສອງເຮົາຂໍໃຫ້ເປັນຮັກຍືນນານ ຕາບຊົ່ວນິລັນເປັນຮັກອະມະຕະ. ຮັກຂອງເຮົາຂໍຢ່າໄດ້ມີໃຜມານ ຮັກຊົ່ວນິລັນ ຮັກເຮົານັ້ນຄືຮັກ